ເຊິ່ງເປີດພາບມາມື້ນີ້ຢູ່ບ້ານຂອງບ່າວສິງເພິ່ນກະເນາະພີ່ນ້ອງ ຊາວບ້ານຂອງເພິ່ນກະມາຮອດເປັນທີ່ລຽບຮ້ອຍແລ້ວເນາະພີ່ນ້ອງເນາະ. ຊາວບ້ານກະມີແຕ່ເສົາງາມໆເນາະພີ່ນ້ອງ ໄມ້ແດງທັງນັ້ນເລີຍ. ບ່າວແອນຊ່າງເອົາແຕ່ໄມ້ແດງ ບ່າວແອນບໍ່ໄດ້ເອົາໄມ້ຢ່າງອື່ນເນາະ. ຫຼັງຈາກນີ້ກະລໍແຄ່ໂອກາດມື້ດີງາມມາຕັ້ງໃຫ້ເພິ່ນເນາະພີ່ນ້ອງ. ລໍແຄ່ເພິ່ນສັ່ງມາວ່າໃຫ້ຕັ້ງມື້ໃດ ທາງເຮົາກະຈະລົງມືເລີຍເນາະພີ່ນ້ອງ. ເພາະວ່າມາສົ່ງຕັ້ງແຕ່ເຊົ້າເນາະ ເພາະວ່າມັນກະໄກແດ່ ເພາະວ່າອີກຢ່າງມັນກະເປັນຄົນລະບ້ານເນາະພີ່ນ້ອງ. ກະຄືອັນຄົນທີ່ເຮັດເສົານີ້ກະຄືຢູ່ໃນບ້ານພໍ່ເນາະ. ແມ່ນ ເພິ່ນຮູ້ຈັກກັນເນາະພີ່ນ້ອງ. ເລື່ອງເສົານີ້ກະມີແຕ່ພໍ່ເພິ່ນນີ້ແຫຼະເນາະພີ່ນ້ອງ ເປັນຄົນທີ່ວິ່ງຫາໃຫ້ເນາະ. ທາງບ່າວແອນກະຈະເອົາເງິນໄວ້ໃຫ້ພໍ່ເພິ່ນ ເພາະວ່າເຈົ້າຂອງເສົາເພິ່ນນະ ເພິ່ນບໍ່ຄ່ອຍວ່າງເນາະ ບາງທີເພິ່ນມາເອົາກາງຄືນເນາະ ຫຼືວ່າມາເອົາຕອນທີ່ເພິ່ນສະດວກຫັ້ນເນາະພີ່ນ້ອງ. ກະທາງເຮົາກະຈະມອບເງິນໃຫ້ເພິ່ນເລີຍເນາະ ເປັນຈຳນວນຢູ່ 1,800,000 ເນາະພີ່ນ້ອງ. ກໍນັບເບິ່ງດູ 1,800,000 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ຄົບເນາະ. ແມ່ນ ນີ້ແຫຼະເນາະພີ່ນ້ອງ ບາງທີບ່າວແອນມາບໍ່ທັນ ຄືຍົກຕົວຢ່າງເພິ່ນເອົາມາສົ່ງເສົາ ເພິ່ນກະພາໄປວຽກເພິ່ນ ເພາະຍາມນີ້ຍາມໄຮ່ຍາມນາ ເຮົາກະເລີຍນີ້ແຫຼະ ຈະໃຫ້ພໍ່ເພິ່ນຖືໄວ້ໃຫ້ເນາະພີ່ນ້ອງ ເພາະວ່າເພິ່ນຕິດຕໍ່ຫາກັນຕະຫຼອດນະ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນອີກແລ້ວເນາະພີ່ນ້ອງ. ເຊິ່ງເປີດພາບມາຕອນນີ້ກະມາຢູ່ບ້ານຂອງອ້າຍສິງເພິ່ນອີກແລ້ວເນາະພີ່ນ້ອງເນາະ. ກະເປັນບັນຍາກາດຍາມເຊົ້າໆອີກຄືເກົ່າເນາະພີ່ນ້ອງເນາະ. ເຊິ່ງມື້ນີ້ກະຮອດມື້ນັດ ເສົາເພິ່ນມາແລ້ວເນາະພີ່ນ້ອງເນາະ. ເຊິ່ງເວລາຕອນນີ້ເສົາເພິ່ນກະມາເປັນທີ່ລຽບຮ້ອຍເນາະພີ່ນ້ອງ. ທາງບ່າວແອນກະມານຳບໍ່ທັນເນາະ ເພາະວ່າເພິ່ນມາສົ່ງຕັ້ງແຕ່ 6 ໂມງເນາະພີ່ນ້ອງ ຝົນຕົກ 6 ໂມງເຊົ້ານະ ບ່າວແອນກະເລີຍບໍ່ໄດ້ມາເນາະພີ່ນ້ອງເນາະ. ມາກະບໍ່ທັນເນາະພີ່ນ້ອງເນາະ. ເຊິ່ງເວລາຕອນນີ້ເສົາມາຮອດແລ້ວກະມີແຕ່ວ່າລໍມື້ຊິຕັ້ງເທົ່ານັ້ນເນາະພີ່ນ້ອງເນາະ. ກະລໍແຄ່ທາງບ່າວແຊນເພິ່ນຫັ້ນແຫຼະເນາະພີ່ນ້ອງ ເພາະວ່າງົບປະມານທາງບ່າວແອນນີ້ກະມີແຕ່ເສົາເນາະພີ່ນ້ອງເນາະ. ກະຄືເສົານີ້ກະເປັນງົບປະມານທາງແມ່ເພັດເພິ່ນຫັ້ນແຫຼະເນາະພີ່ນ້ອງເນາະ. ສ່ວນເສົານີ້ກະໄດ້ ສ່ວນເລື່ອງໄມ້ຕົງ ຫຼືວ່າຄາງ ກະໜ້າຈະເປັນງົບປະມານທາງແມ່ເພັດເພິ່ນອີກບໍ່ ຫຼືວ່າຈັ່ງໃດເນາະພີ່ນ້ອງເນາະ. ເຊິ່ງວ່າຕອນນີ້ຫາ ເລື່ອງໄມ້ນີ້ອາດຈະຄົບເບິດແລ້ວເນາະພີ່ນ້ອງ ບໍ່ວ່າຊິເປັນເສົາ ຄືຄາງຕົງ ສັງກະສີເນາະພີ່ນ້ອງ. ກະຂາດແຄ່ວ່າເງິນຄ່າສ້າງເນາະພີ່ນ້ອງເນາະ. ກະເງິນຄ່າສ້າງນີ້ກະເປັນຈຳນວນຢູ່ 5 ລ້ານເນາະພີ່ນ້ອງເນາະ. ທີແລກໆທາງຊ່າງເພິ່ນນະຮ້ອງ 6 ລ້ານ ແລະທາງເຮົາກະເລີຍຕໍ່ລົງເນາະພີ່ນ້ອງ ກະແຄ່ເຫຼືອແຄ່ 5 ລ້ານເນາະພີ່ນ້ອງເນາະ. ເພິ່ນກະຂໍ 5 ລ້ານ ຄື 5 ລ້ານນີ້ເສັດສິ້ນທຸກຢ່າງເນາະພີ່ນ້ອງ ຖ້າແຕ່ຂຶ້ນຢູ່ທຸກຢ່າງແມ່ນເພິ່ນເຮັດໃຫ້ເບິດເນາະພີ່ນ້ອງເນາະ. ກະໂອເຄເນາະພີ່ນ້ອງ ເພື່ອບໍ່ເປັນການຊັກຊ້າເສຍເວລາ ກະຈະແລ່ນເຂົ້າໄປຫາອັບເດດເນາະພີ່ນ້ອງເນາະ. ກ່ອນຈະເຂົ້າໄປຫາອັບເດດ ບ່າວແອນກະຂໍອວຍພອນໃຫ້ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ມີແຕ່ຄວາມສຸກກາຍສຸກໃຈເດີພີ່ນ້ອງເດີ. ທີ່ເຂົ້າມາຮັບຊົມຄລິບບ່າວແອນ ກໍເງິນໄຫຼນອງທອງໄຫຼເຂົ້າເຕັມກະເປົາເຈົ້າບໍ່ເວັ້ນວັນເດີພີ່ນ້ອງເອີຍ. ຢູ່ດີມີແຮງເບິດສູ່ຜູ້ສູ່ຄົນຫັ້ນແຫຼະ. ເອົາ ໄປກ່ອນພີ່ນ້ອງ ໄປອັບເດດໃຫ້ເບິ່ງກ່ອນບາດນີ້. ປາໂທ້ ພີ່ນ້ອງ ເທິງຟ້າຄຶ້ມບາດນີ້. ເອົ້າ ເຊິ່ງເປີດພາບມາມື້ນີ້ກະມາຢູ່ບ້ານຂອງບ່າວສິງເນາະພີ່ນ້ອງເນາະ. ເຊິ່ງແມ່ນວ່າຊາວບ້ານເພິ່ນກະມາເປັນທີ່ລຽບຮ້ອຍແລ້ວເນາະພີ່ນ້ອງ. ປາໂທ້ ມີແຕ່ເສົາໃຫຍ່ໆງາມໆແທ້ອັນນີ້. ຊື່ຈິດເລີຍ ເສົາໃຫຍ່ເກີນເນາະ. ແຕ່ພໍດີແທ້ນະ ຊ່ຳເສົານັ້ນ. ແມ່ນ ທີແລກໆບ່າວແອນວ່າໃຫ້ເອົາເສົາພໍດີ ຢ້ານສ້າງໜັກ ຄວາມໝາຍຫັ້ນນະ. ເພິ່ນກະເອົາມາໃຫ້ມີແຕ່ເສົາງາມ ເສົາໄມ້ແດງເນາະພີ່ນ້ອງນີ້. ຖ້າມັນຫຼອນມັນກະຈະຫຼອນເປັນແບບນີ້ເນາະພີ່ນ້ອງ ເສົາໄມ້ຫຼອນນີ້ ມີແຕ່ເສົາໄມ້ແດງເບິດນີ້. ເຫັນເດ ທາງບ່າວສິງເພິ່ນກະມາຢືນເບິ່ງຊາວບ້ານອີກ ພ້ອມກັບຖືຈອບ. ສະບາຍດີບ່າວສິງ. ໂອ້ ມາຢືນເບິ່ງຊາວບ້ານບໍ່? ໂອ້ ມາແຕ່ເຂົ້າປ່າຄຳຢາງ. ເພິ່ນເອົາມາສົ່ງແຕ່ເຫິງປານໃດນີ້ຫະ? ຕັ້ງແຕ່ເຊົ້າ. ຕັ້ງແຕ່ເຊົ້າ. ແມ່ນ. ເຈົ້າກະເຫັນບໍ່? ເຫັນ. ເພິ່ນເອົາລົງກັບຜູ້ໃດນີ້? ລົງຜູ້ດຽວນະ. ລົງຜູ້ດຽວເລີຍ. ແມ່ນ. ລົດຄາກະເອີ້ນເພິ່ນແລ້ວໄປຢູ່. ຄືວ່າລົດເພິ່ນຄາບໍ່? ແມ່ນ. ເພິ່ນກ່າຍກະຕ໊ອບເນາະ. ເພິ່ນມາຄົນດຽວເລີຍ. ຄົນດຽວ. ຕອນຝົນຕົກບໍ່ເພິ່ນມາ ຫຼືວ່າຈັ່ງໃດ? ຝົນຕົກພໍດີເລີຍ ຝົນຕົກພໍດີເລີຍ. ຝົນຕົກໜ້ອຍໜຶ່ງນະ ລົດມັນຄາ ຝົນຍັງຕົກ. ທີແລກໆເພິ່ນເອົາລົງໄປເຮືອນພໍ່ເພິ່ນພຸ້ນເນາະ. ແມ່ນ ເພິ່ນຂາຍກະທ່ອມກໍເລີຍເອົາກັບຂຶ້ນມາ. ຕໍ່ຈາກນີ້ກໍມີແຕ່ວ່າຫາມື້ຫາຍາມຫັ້ນແຫຼະ ວ່າຊິຕັ້ງມື້ໃດ ເພາະວ່າກໍຖ້າທາງບ່າວແສນເພິ່ນກ່ອນ. ນີ້ເດ້ ພໍ່ມາທາງພີ້ດູ. ໝໍຫອມນ້ອຍບໍ່ໃສ່ສົ່ງ ເຈົ້າມາພີ້ກໍໄດ້. ເຈົ້າມາພີ້. ອັນນີ້ທາງພໍ່ເພິ່ນກໍຢູ່ນີ້ເນາະ. ສະບາຍດີເດີພໍ່ເດີ. ຄືເພິ່ນນີ້ເອົາມາແຕ່ເຊົ້າເນາະ. ໂອ້ຍ ແຕ່ 6 ໂມງ 6 ໂມງເຊົ້າເລີຍ. ເພິ່ນມາແຕ່ເຊົ້າອີ່ຫຼີເນາະ. ເພິ່ນມີວຽກໄປເດ້. ວານນີ້ແຕ່ກີ້ວ່າຊິແກ່ມາແຕ່ 7 ໂມງ. ໂອ້ຍ ມືດບໍ່ມາໄດ້ຕົວວ່າ 7 ໂມງແລງ. ເຮົາມີວຽກໄປແຕ່ເຊົ້າ ໂອ້ ໄປມັນກໍມາແຕ່ເຊົ້າຕົວວ່າ. ເລີຍມາແຕ່ເຊົ້າໆ ມາພັດລົດຄາ ລົດຂຶ້ນແລ້ວມັນກໍ ຕົວເອງກໍໄປທາງໃໝ່ພຸ້ນ ໄປພາເຂົາໄປເບິ່ງງົວເບິ່ງຫຍັງ ລົດ ບອກວ່າໜ້າປະຕູເດີວ່າ ພໍ ຄັນເພິ່ນມາປະມານ 4 ໂມງວານນີ້ກໍຊິທັນຢູ່ເນາະ 5 ໂມງເນາະ. ໂອ້ຍ ມັນໄປເບິ່ງ 7 ໂມງ ມັນຫາກໍຮອດເຮືອນ. ມັນວຽກຫຼາຍ ເວົ້າງ່າຍຊັ້ນເນາະ. ມັນວຽກໂຕອື່ນແຫຼະ ໄປວຽກອ້ອຍ ວຽກຫຍັງ ມັນຫຼາຍວຽກ ມັນເຮັດອ້ອຍ. ເພິ່ນກໍບໍ່ມີວຽກທາງດຽວເນາະ. ເພິ່ນກໍມີຫຼາຍວຽກ ນາ ລູກນ້ອຍໆ ມັນບໍ່ໄດ້ມີຜູ້ສອນມັນ. ແລ້ວເລື່ອງເງິນເລື່ອງຄຳນີ້ເດ້ຊະ ຊິເຮັດຈັ່ງໃດຊະ? ເງິນກໍຄິດແຕ່ວ່າຄຳມາ ຄຳກໍປະໄວ້ນຳຂ້ອຍ ແລ້ວກໍເອົາ ແລ້ວກໍມັນມາເອົາ ແລ້ວກໍຂ້ອຍເອົາໃຫ້ມັນ. ຖ້າເພິ່ນ ຄົນໃນບ້ານນີ້ນະ ເຂົາຈະໄປເອົາເມຍພຸ້ນ ຄົນໃນບ້ານນີ້ ເຂົາໄປເອົາເມຍຢູ່ພຸ້ນ. ແລ້ວກໍໄປເອົາ. ກໍຊັ້ນກໍບາງທີກໍທາງເຮົາກໍຊິມອບໃຫ້ເຈົ້າ ແລ້ວກໍບາງທີເພິ່ນຄາວຽກຄາງານ ເພິ່ນຢາກໃຊ້ ເອົາໄປຊື້ນ້ຳມຸກນ້ຳມັນ ກໍໃຫ້ເພິ່ນມາເອົານຳເຈົ້າເລີຍກໍໄດ້ເນາະ. ແມ່ນໆ ເອົາແບບມັນສະດວກສະບາຍ ເພາະວ່າທາງເສົາເພິ່ນກໍມາຮອດແຫຼະເນາະ. ເພາະວ່າແຕ່ກ່ອນມັນກໍບໍ່ໄດ້ມີເສົາ ບັດນີ້ເອົາເສົາແລ້ວກໍໃຫ້ພໍ່ເພິ່ນເປັນຄົນມອບເງິນໃຫ້ ກໍໂອເຄເນາະພີ່ນ້ອງເນາະ. ເພາະວ່າເຂົາ ຜູ້ເຈົ້າມັນສະດວກຍາມໃດແລ້ວມັນມາເອົາວ່າຊັ້ນຊະ. ແມ່ນ ເຂົາຫຼາຍວຽກ. ສົມມຸດເພິ່ນສະດວກກາງຄືນ ເພິ່ນມາວຽກກໍໃຫ້ເພິ່ນມາເອົາເລີຍເນາະ. ເພິ່ນມາເອົາ. ອັນນີ້ເຮົາຈັກຊິເຂົ້າມາຍາມໃດເນາະ. ກໍຄືແບບນີ້ແຫຼະ ເພິ່ນມາສົ່ງເສົາກໍບໍ່ເຫັນຊ້ຳ. ເພາະວ່າເຮົາກໍມາຖ້າເບິດມື້ ວານນີ້ກໍໄດ້ ມື້ຊືນນີ້ກໍຖ້າເບິດມື້. ວ່າອີງຊະວ່າ ສົມມຸດຄືເສົາກໍຮອດແລ້ວເນາະ. ແມ່ນ ແຕ່ວ່າເຂົາສະດວກມາເອົາເງິນກໍແລ້ວແຕ່ເຂົາ. ແມ່ນໆ ຫຼາຍວຽກຫຼາຍງານ ເຮົາກໍແລ້ວແຕ່ເຈົ້າ ບັດຕົກບັດເມືອເວັນ. ແມ່ນ ປົກກະຕິດອກ ມັນບໍ່ໄດ້ນັດໝາຍ. ເພາະວ່າບໍ່ໄດ້ນັດ ຄຳວ່ານັດຊິມາມື້ນີ້ເນາະ ຊົ່ວໂມງນັ້ນຊົ່ວໂມງນີ້ກໍຍັງໂອເຄ. ນັດກໍເຈົ້າຊິມາໄດ້ 6 ໂມງ ມັນຮອດແລ້ວເຈົ້າຊິມາ ເນາະ. ບັດຝົນກໍຕົກ ຝົນກໍຕົກຫ້າມທາງອີກ. ເອົາໄປຜູກໃກ້ຊິຮອດເຊໂນ ຝົນນັ້ນມາຕົກ ມາເບິ່ງນາຊາຍນີ້ບໍ່ຕົກ ມານາຊາຍນ້ອຍນີ້ຕົກ ມາໜອງພັງນີ້ບໍ່ຕົກ ຕັດໄປວິດບ້ານນ້ອຍນະ ຕົກ ບ້ານນ້ອຍຕົກ. ຂ້າມລົງມາທາງນີ້ຈັກຕົກ ບາດນີ້ທາງນັ້ນເດ້ ເຈົ້າຈາກ ຈາກ ເພາະວ່າມັນຕົກບໍ່ໄດ້ທົ່ວຟ້າເດ້. ຕົກເປັນຍ່ານເປັນຍ່ານ. ໂອ້ ຈົນຮອດປ້ຳດອກຄູນ ບໍ່ຄ່ອຍເຂົ້າໄປເຈົ້ານີ້. ທາງພໍ່ຄືບໍ່ໃຫ້ເພິ່ນຖອຍເຂົ້າໄປພຸ້ນ ຖອຍບໍ່ໄດ້ເນາະ. ຂ້ອຍກໍບໍ່ໄດ້ຢູ່ໃນນີ້ເດ້ ຕອນມັນເອົາລົດຂຶ້ນແລ້ວ ແລ້ວຂ້ອຍໄປແລ້ວ. ບັດນີ້ຖອຍກໍຄືເກົ່າ ຈົນໃຫ້ລົດມັນຄາອີກນີ້. ເພາະວ່າລົດຮຸນໄດມັນບໍ່ໄດ້ນັ້ນໃດ. ເພິ່ນເອົາລົດຮຸນໄດບໍ່ມານີ້ນະ? ຕົກສະແລັບແລ້ວກໍແລ້ວແລ້ວເດ້ນີ້ ຮອຍມັນນີ້. ກໍດຽວເພິ່ນເອົາລົດໄຖມາ ບໍ່ແມ່ນເນາະ. ໂອ້ຍ ລົດໄຖເພິ່ນມັນຊິຮອດ ມັນແຕ່ດົງພຸງ ມັນແກ່ມາແຕ່ປ່າ ແລ້ວມັນເອົາລົດໄຖມັນແກ່ມາ ແລ້ວມັນເອົາຂຶ້ນລົດຮຸນໄດມັນ. ໂອ້ ສະແດງວ່າຫາມບໍ່ງ່າຍອີກໄດ໋ ເພິ່ນຊິຫາມເຂົ້າໄປນີ້. ໂອ້ຍ ບໍ່ວ່າ ສອງຄົນຫາມບໍ່ໄດ້ໄປເດ້ນີ້. ຫາກມັນກຶ່ງຜູ້ດຽວໄປເສີຍມັນຫະ. ເອົາຂຶ້ນຜູ້ດຽວໄດ້ນີ້ ມັນເອົາລົງແລ້ວມັນເອົາຂຶ້ນນະ. ໂອ້ ວ່າມັນເກັ່ງຢູ່ໝໍນີ້. ກໍສະແດງວ່າຕ້ອງຫາຫຼາຍຄົນອີກແລ້ວເນາະນີ້ ທາງທີມງານເຮົານີ້ແຫຼະເນາະ. ຄ່ອຍໆຊ່ອຍກັນ. ໜັກແນ່ກໍຊິໂຕນີ້ ໂຕນີ້ ໂຕໜັກເຮົາກໍຫາມມາ ກັບໂຕນີ້ເນາະ ນີ້ເດ້ນີ້. ຊິຍົກມາ ອັນນີ້ລະ ສອງອັນ ໂຕນີ້ກໍທຳມະດາຢູ່. ເອົາອັນຢາງລົດຖີບ ຢາງລົດຈັກມາຊຸບເຂົ້ານີ້ ເຮົາກໍເອົາໄມ້ສອດແລ້ວກໍຫາມໄປຊິ. ສອງເສົານ້ອຍນີ້ເອົາເຮັດເປັນເສົາເກີຍເນາະ. ແມ່ນ. ໂຕໃຫຍ່ນີ້ເຮັດເປັນໂຕບ້ານຊະ. ມັນກະສະດວກສະບາຍ. ແລ້ວເປັນໂຕໃຫຍ່ສຳລັບໂຕນີ້ ໂຕນີ້ຂະໜາດເປັນເກີຍມັນໄດ້ຂຽນອອກອີກເນາະ. ແມ່ນໆ ເພາະວ່າ 3 ແມັດ 50 ປະຊຸມມາ ກໍມັນກິນກັນລົງປະມານອີກ 50 ເຊັນ. ບາງທີກໍຝັງລົງເລີຍ. ປ້າດ ຝັງຈະໄປຂຸດ ຝັງເລິກນະ. ຢ່າງເສົານີ້ກໍ 50 ເຊັນ 60 ນີ້ກໍພໍແຮງແລ້ວ. ໂດຍໆ ກໍທາງແມ່ເພິ່ນວ່າ ໃນຄວາມຄິດຂອງພໍ່ ພໍ່ຄິດວ່າຕັ້ງບໍ່ ຫຼື ຝັງມັນຈະດີກວ່າກັນອັນນີ້? ຕັ້ງນີ້ບໍ່ໄດ້ ເພາະວ່າເຮືອນນີ້ມັນນ້ອຍ ຕັ້ງແລ້ວມັນໂຍກ. ບໍ່ ໝາຍວ່າຕັ້ງທາງໜ້າ ອັນໂຕສີ່ເສົາຫາ ຝັງແຕ່ເກີຍທາງໜ້າແຫຼະ ທາງຫຼັງແຫຼະ ຕັ້ງເອົາບໍ່ໄດ້ບໍ່? ຝັງແຕ່ເກີຍໜ້າ. ເກີຍໜ້າ ແມ່ນ ທາງຫຼັງຕັ້ງ ແມ່ນ ມັນຢາກຕີງໃນເຮືອນບໍ່ມີກາງ ເພາະວ່າມີເຮືອນເສົາກາງແລ້ວ ເພາະວ່າອາໄສວ່າ ມັນຍຶດ ໄມ້ຄາງເຮົາແລ້ວມັນງັດກັບໄມ້ອັນນັ້ນ ໄມ້ຂໍ້ສອງລຸ່ມ ຂໍ້ສອງເທິງ ມັນຊິຕີງ. ກໍເລີຍວາງແຜນເບິ່ງ ຖ້າວ່າມັນຈະມາຕີງກະຟັງເນາະ ຟັງເບິດເນາະ ຟັງເທົ່າໃດ 20 ເຊັນບໍ່? ບໍ່ແລ້ວ ຟັງມັນກໍ 50 ພຸ້ນຢ່າງຕ່ຳ. 50 50 ກໍຍັງເຫຼືອຢູ່ 3 ແມັດເນາະ. ແມ່ນ. 30 ບໍ່ໄດ້ບໍ່? ເອີ ກໍໄດ້ຢູ່ດອກ 30 ເພາະວ່າດິນເຮົາມັນບໍ່ໄດ້ເປັນດິນລຸ່ມ ເພາະກໍ ແມ່ນ ເພາະວ່າມັນກໍເປັນດິນເກົ່າ ເຮົາບໍ່ໄດ້ຄູນຫັ້ນນະ. 30 ໄດ້ຢູ່ດອກ 30 ກໍເກືອບສອກລະ. ແມ່ນແຫຼະ ກໍມີແຕ່ວ່າຫຼັງຈາກນີ້ກໍລໍຖ້າທາງບ່າວແຊນເພິ່ນສັ່ງໄມ້ 48 ມາ ພວກຄືພວກຄາງພວກຕົງຫັ້ນແຫຼະ ເພາະວ່າເພິ່ນກໍມີງົບປະມານຄົບຮຽບຮ້ອຍແລ້ວ ຕອນນີ້ນະ ກໍລໍແຕ່ງົບປະມານຄ່າສ້າງ ຄ່າເຄື່ອງໄມ້ນີ້ຄືວ່າໃກ້ຈະຄົບແລ້ວ ເຮົາກໍມີແຕ່ວ່າຖ້າຄ່າສ້າງພ້ອມມື້ໃດ ຫຼືວ່າທາງບ່າວແຊນພ້ອມມື້ໃດຫັ້ນນະ ເຮົາກໍຊິປຶກສາກັນອີກເທື່ອໜຶ່ງ ເພາະວ່າທາງແມ່ເພິ່ນວ່າເສົາມາຮອດນີ້ຢາກໃຫ້ລົງມືເຮັດເລີຍ ເພິ່ນວ່າ ກໍມີແຕ່ຖ້າເພິ່ນມາຈັກໜ້ອຍເນາະ ແລ້ວກໍລອງປຶກສາເບິ່ງເນາະ ວ່າຊິພ້ອມມື້ໃດ ມັນມາ ມາຄົບທັນມື້ໃດເນາະ. ແມ່ນ. ເພາະວ່າຈຸດໜັກນີ້ ຫຼັງຈາກເຮົາຕັດເຮົາເຄິ່ງແລ້ວເນາະ ຄັນວ່າໂຕໃດພໍຕອກຂຶ້ນເປັນແຜງໂລດກໍຂຶ້ນໄດ້. ເອົາຂຶ້ນເປັນແຜງແລ້ວມັນງ່າຍກວ່າເນາະ. ແມ່ນ ເພາະວ່າມັນບໍ່ໂຍກເຍກ. ແມ່ນແຫຼະ. ໃສ່ໄມ້ຍູ້ເອົາ. ຍາມເຮົາຕອກຕະປູມັນກໍງ່າຍ ເພາະມັນຂຶ້ນເປັນແຜງເລີຍ. ຂຶ້ນແລ້ວມີແຕ່ເຮົາເອົາໃສ່ໄມ້ຕົງຂໍ້ສອງລຸ່ມມາງັດໂລດບາດ ມັນແລ້ວມີແຕ່ເອົາຊຸບກວ່າໄມ້ ແມ່ນລະຕໍ່ເຂົ້າໂລດ. ແມ່ນແຫຼະ ຈັກໜ້ອຍພັດດຳໄຮ່ດຳນາໄດ້ນີ້ເນາະ ກ້າກໍຍັງອີກປະມານ 10 ມື້ ເຈົ້າກໍດຳໄດ້ບໍ່ຈັກ? ບໍ່ກວ່າແລ້ວ 10 ກວ່າບໍ່? ຫາກໍຊິໄດ້ ຫາກໍໄດ້ 10 ມື້ໜຶ່ງກ້າ. ເອີ ຍັງອີກປະມານ 15 ມື້ເນາະ. ກ້າດຳຢູ່ພາຍບໍ່ເຖິງເດືອນດຳບໍ່ໄດ້ໃດ. ເອີ ຢ້ານມັນເປື່ອຍເນາະ. ເອີ ມັນເປື່ອຍເດ້ ມັນ ອີກ 20 ມື້ເນາະ ໄລ່ໄປອີກ 20 ມື້. ເອີ ເອີ ຍໍເບິ່ງດູບໍ່ ສິ່ງ ຍໍໄດ້ບໍ່? ຜູ້ດຽວນະ. ເອີ ຍໍບໍ່ໄດ້ເພິ່ນວ່າເນາະພີ່ນ້ອງ. ເສົານີ້ງາມເນາະ ເຮັດເສົາໂຊເນາະ ຄັກຢູ່ ເສົາຕະປູດ. ແມ່ນ ເຮັດເປັນເສົາກາງ ເສົາບ່ອນບ່າວສິງນອນ ເພາະວ່າເຮົາຈະເອົາບ່ອນໃຫຍ່ໆນີ້ ໂຕນີ້ເຮັດເປັນເສົາເກີຍ ສອງເສົານີ້. ໂຕນີ້ເປັນເສົາທາງຫຼັງ. ແມ່ນ ສອງເສົາ ເພາະວ່າສີ່ເສົານີ້ເລືອກໂຕໃດໃສ່ກໍໄດ້ນະ ທາງຫຼັງນະ ມັນໃຫຍ່ເບິດ ງາມຢູ່ ໄມ້ກໍໄດ້ ເອີ ກໍໄດ້ຊ່ຳນີ້ແຫຼະເນາະ ປວກມັນກໍບໍ່ຄ່ອຍກິນ. ຈັ່ງບ່ອນພັງເຮົາກໍບໍ່ນັ້ນ ຄັນເຖິງຍັງວ່າປະໃຫ້ກາບມັນຄວ້າ ກາບບໍ່ຄວ້າ ຄັນເຮົາພັງນີ້ ມັນຕ້ອງໄດ້ເຂດກາບມັນໄດ້ລອກນະ. ລອກຕົວນີ້ເນາະ. ແມ່ນ. ລອກບ່ອນນີ້ເນາະພີ່ນ້ອງນີ້ ລອກອອກ ພໍດີບ່ອນຝັງ ແມ່ເພິ່ນວ່າຢາກໃຫ້ເອົາປູນເທລົງກໍໄດ້ບໍ່? ເອົາປູນເທລົງ. ໂອ້ຍ ໄດ້ກະພໍໆກັນ ຄັນວ່າປູນນີ້ຂ້ອຍວ່າເອົາເທກັນຊຸດເບາະ ເທແບບກັນເປື້ອນມັນແບບບໍ່ໃຫ້ມັນລົງ ຢູ່ພື້ນນະບໍ່? ແມ່ນ. ກະວ່າຈັກສອບ ສອບໜຶ່ງເນາະ ໜ້າຈະພໍຢູ່. ໂອ້ຍ ສອບໜຶ່ງກໍພໍ. ເອີ ປູນສອບໜຶ່ງ ແລ້ວກະແຮ່ຈັກສອງສອບບໍ່? ແຮ່ສອງສອບ ຊາຍສອງສອບເນາະ ເອົາມາປະສົມແລ້ວກໍເທລົງ. ເທລົງກັນເປື້ອນບໍ່ໃຫ້ມັນຊຸດຊື່ ໆ. ແມ່ນ ເທລົງພື້ນ. ເຮົາຖົມດິນວ່າປູນວ່າຊິແຂງກວ່າກໍບໍ່ແຂງ ຄືຂຸມມັນຕ້ອງກວ້າງ ຄັນເຮົາເທກັນອັນນັ້ນແຕ່ ມັນພັດຍາກອີກເນາະ. ແມ່ນ. ເພິ່ນວ່າມັນແຮງເຄັມເດ້ ອັນໃສ່ປູນລົງຂີ້ດິນ ເພິ່ນວ່າເລີຍຖົມນະ. ເຄັມຢູ່ ແບບຄືແຕ່ຂ້ອຍໄປຖົມຫຼັກຮົ້ວບ່ອນດິນຢູ່ຕົວຂ້ອຍຊື້ ແຕ່ວ່າບັດແລ້ວມັນກໍ ເພາະວ່າເສົາໄມ້ນີ້ຢາກບໍ່ຢາກ ກໍສົມມຸດເຮົາຖົມເຂົ້າໄປໜ້ອຍໜຶ່ງມາ ຍັງເປັນເສົາດິບນີ້ເນາະ. ແມ່ນ. ຖ້າປູນມັນແຫ້ງ ອັນນີ້ມັນໂຮບເຂົ້າ ຄັນວ່າເວົ້າເລື່ອງປວກນີ້ ຮອຍແຮງຂອງປູນມັນກໍຍັງຂຶ້ນໄດ້. ແມ່ນແຫຼະ. ເວົ້າຊະ ຊິວ່າຊິເອົາປູນມາກັນປວກນະ ເປັນໄປບໍ່ໄດ້. ຂະໜາດຕຶກອັນຢູ່ໄທເປັນ 10 20 ຊັ້ນ ມັນກໍຍັງຂຶ້ນ. ເຜີໆຮອດມັນບໍ່ແໜ້ນຊ້ຳ ເພາະວ່ານີ້ຖຽງແມ່ຂ້ອຍຕົວເທິງ ເທປູນນັ້ນແຫຼະໃສ່ ບັດມັນໂຍກແລ້ວມັນແຕກ ບັດມັນແຕກ ບັດນີ້ເຂົາເຈົ້າບໍ່ທັບປູນອອກ ເຈົ້າຕຳບໍ່ໄດ້ໃດ. ແມ່ນແຫຼະ. ຄືຂີ້ດິນເຮົາໄດ໋ ສົມມຸດວ່າ ເອີ ມັນໂຍກແລ້ວຕຳລົງ ເອົາດິນມາໃສ່ຕຳລົງ ມັນແໜ້ນເອງວ່າລະ. ແມ່ນໆໆ. ມັນຊ້ຳບໍ່ໄດ້. ເອີ ເອີ ຄັນວ່າເຮືອນອອກກວ້າງນີ້ ເຮົາອາໄສວ່າຕັ້ງເທິງນີ້ຄື ເອີໆ ອາໄສມັນຍຶດກັນເນາະ. ແມ່ນ. ອັນນີ້ເຮືອນມັນບໍ່ໃຫຍ່ເນາະພີ່ນ້ອງ ຫົກເສົາ. ມັນບໍ່ໃຫຍ່ແລ້ວ ຢ້ານມັນຕີງ. ເສົານີ້ກໍ 3 ແມັດ 50 ນີ້ກໍຖືວ່າບໍ່ສັ້ນເນາະພໍ່. ບໍ່ສັ້ນເດ້ 50 ຄັນເວົ້າແລ້ວແຫຼະ ຂອງລາວນີ້ ບ່ອນຮ້ານຂຶ້ນຢູ່ນີ້ ບໍ່ຈຳເປັນຊິໃຫ້ສູງເກີນແມ່ນບໍ່? ແມ່ນໆ. ເຮົາໃຫ້ສູງເທິງຫຼາຍກວ່າເພື່ອຄວາມເຢັນ. ແມ່ນແຫຼະ ເຮົາຈະເອົາ 2 ແມັດນະ ທາງເທິງນະ ທາງລຸ່ມນີ້ ເຫຼືອປະມານແມັດໜຶ່ງເນາະ ຖ້າພັງແລ້ວເນາະ. ປະມານນີ້ແຫຼະ. ນັ້ນແຫຼະ ໃຫ້ວິດຫົວ. ແມ່ນ. ຕົວທາງຫຼັງນະ ທາງເທິງມັນກໍກາຍເນາະ. ແມ່ນແຫຼະ 2 ແມັດມັນວິດຫົວຢູ່ແລ້ວ ເພາະວ່າຄົນເຮົາກໍຢ່າງສູງກໍແມັດ 60 ທຳມະດາສາມັນເຮົາ 70. ແຕ່ສົມມຸດເຮົາເອົາແມັດ 50 ນີ້ເນາະ ເພື່ອເຮົາຂວາງໃສ່ອັນໂຕຄືຫັ້ນເນາະ. ແມ່ນ. ມາກາດຂີ້ງົວ ມັນຈະມາກາດຂາວ. ແມ່ນ. ມັນກໍສູງຂຶ້ນໄປເລື້ອຍໆ. ມັນຈາກກາດຂີ້ງົວກໍຂຶ້ນ 10 ແລ້ວເດ້ ກາດຂາວຄັນ 48 ກໍມັນຂຶ້ນອີກ 4 ເຊັນ. ແມ່ນໆ ບາງຄົນກໍວ່າ ໂອ້ ຢາກໃຫ້ມັນມີບ່ອນຢູ່ທາງຕາລ່າງພ້ອມ ເພິ່ນວ່າ ຍາມແລ້ງບໍ່ ສິ່ງຈະໄດ້ລົງຢູ່ ເພິ່ນວ່າ. ຄັນຕາລ່າງບັດເສົາ ເຈົ້າຕ້ອງໄປເຮັດເປັນເສົາຕໍ່ ຄັນຢ່າງໜ້ອຍ ຄືສົມມຸດວ່າຢູ່ຕາລ່າງເນາະ. ຕາລ່າງມັນຕ້ອງ ຄັນວ່າຢ່າງບໍ່ໄດ້ກໍຢູ່ໃນ ເອົາເພື່ອກົ້ມເຂົ້າ ກໍຢູ່ໃນແມັດ 80. ແມ່ນແຫຼະ. ແມັດ 80 ຊ່ວງເທິງຂຶ້ນໄປເດ້ບັດ. ແມ່ນແຫຼະ ບໍ່ ຄັນຊິເຮັດເຮືອນນ້ອຍໆ ເຮັດສູງຫຼາຍກໍບໍ່ງາມໄດ໋. ມັນຊິເຮັດຕ້ອງຢ່ອງຢູ່ ກໍເປັນສະຫຼອກຈອກ. ແມ່ນ ຫຼອກຈອກຢູ່ແລ້ວ ມັນກໍບໍ່ຄື ເອົາແບບວ່າທີ່ມັນກົມກືນກັນຫັ້ນແຫຼະເນາະ. ນີ້ຂ້ອຍລະວ່ານີ້ ສົມມຸດວ່າເຮັດ ສົມມຸດວ່າຢ່າງບໍ່ໄດ້ນີ້ ເຮົາຫານໃສ່ບໍ່? ສົມມຸດວ່າເຮົາກໍ ແມ່ນ 80 ເທິງ ຕັ້ງນີ້ໄຄຢູ່ເນາະ. ແມ່ນ ແຕ່ວ່າແມ່ເພິ່ນຢາກໃຫ້ຕັ້ງ ເພິ່ນວ່າ. ວ່າຄັນໄດ້ຕັ້ງນະ ຄັນຖ້າວ່າຕັ້ງນະ ເຮົາຊິໄລ່ໃຫ້ມັນດຸ່ນດ່ຽງກັນ ຄືຕາລ່າງນະ ບໍ່ຈຳເປັນວ່າຊິຍ່າງເຂົ້າໄດ້ ກົ້ມເຂົ້າກໍໄດ້ ເພາະວ່າອາໄສບັດມັນຮ້ອນແຫຼະ ພໍ ແມ່ນ ອາໄສຢູ່ໃນພື້ນມັນຊື່ໆ. ເທພື້ນອີກບໍ່ ຫຼືໃດໆ ຫຼືວ່າ ໂຕນີ້ບາງທີເພິ່ນອາດຈະເທໃຫ້ກໍເປັນໄປໄດ້ ໂຕນີ້. ສົມມຸດວ່າເອົາອັນນັ້ນ ເຮົາກໍຟັງເບິ່ງທີລະຂັ້ນຕອນ ເພິ່ນວ່າຢາກໃຫ້ຕັ້ງ. ມີແຜນນຳຫຼັງຈັ່ງວ່າຫຼັງ. ແມ່ນໆ ຖ້າມີແຜນນຳຫຼັງຊິເທກໍເທ. ຢູ່ທາງນີ້ກໍໄດ້ ສົມມຸດວ່າໂຕນີ້ນະເປັນຮ້ານເນາະ. ແມ່ນ. ເປັນຮ້ານຂຶ້ນໂຕບ່ອນນອນນະ ບັດນີ້ໂຕເກາະໄປຊີ້ແລ້ວ ເຮົາບໍ່ໄດ້ເຮັດຮ້ານເນາະ. ບໍ່. ແລ້ວມາເທເອົາແຕ່ທາງບ່ອນຢູ່ນີ້ກໍດີ. ເທໃນໜ້າກໍໄດ້ເນາະ. ບັດນີ້ຂ້າງຊິດັງໄຟເນາະ. ແລ້ວເຮົາເອົາຜ້າຢາງໂຕທີ່ສ່ວນເຫຼືອສ່ວນຍັງ ແລ້ວເຮົາຕອກແນບໂລດນະ ຫັ້ນ ແລ້ວຫຳຜ້າຂຶ້ນ ແລ້ວບັດຍາມອັນນັ້ນແຫຼະ ທຶງອອກໄປແລ້ວຂຸດຫຼັກມັນບໍ່. ແນວນັ້ນກໍໄດ້. ຄ້ຳໃສ່ຫຼັກແມ່ນ ບໍ່ຈຳເປັນຊິເອົາຄຶບລົງໃດ. ໃຫ້ມັນມີບ່ອນດັງໄຟນັ້ນແຫຼະ ບັດນີ້ ໂດຍ ໂດຍ ຢູ່ໃນນັ້ນແລ້ວ ໃນເງີບໂຕເຮົາບໍ່ໄດ້. ແມ່ນແຫຼະ ເພາະວ່າທາງໜ້າເຮົາບໍ່ໄດ້ປູຢູ່ແລ້ວເດ້ ເຮົາຈະເຮັດແບບງ່າຍໆເດ້. ບໍ່ ຄັນວ່າແລ້ວ ຄັນຊິປູນະ ປູທາງໜ້ານະ ຖືວ່າຢູ່ໄດ້ ເພາະວ່າມັນສູງເດ້. ແມ່ນ. ມັນຊິເຢັນ. ແມ່ນແຫຼະ ເຮົາກໍມີແຕ່ເທໃນພື້ນມັນ ຄັນເຮົາຊິເທ. ແລ້ວບັດໂຕເຮົາຊິດັງໄຟແລ້ວ ເຮົາເອົາຜ້າຢາງນີ້ເກາະອອກຂ້າງໄປຊີ້ເອົານີ້ ແລ້ວກໍມັດຜ້າມ້ຽນ ທຶງມ້ຽນ. ໂດຍ ໂດຍ. ນະ ແລ້ວກໍເປັນບ່ອນຢູ່ໂຕນີ້ ບ່ອນດັງໄຟກໍຢູ່ຫັ້ນ ເພາະວ່າໝໍກໍຜູ້ດຽວເນາະ. ແມ່ນແຫຼະ ເຮົາກໍເຮັດໃຫ້ເພິ່ນແບບລຽບງ່າຍ. ກໍເຮົາເຮັດຊົງໂມເດີນນີ້ກໍຍ້ອນວ່າເພິ່ນຢູ່ຜູ້ດຽວນີ້ແຫຼະ ຖ້າວ່າເຮົາຊິມຸງຊົງຈັ່ວອອກໄປ ເຮົາພັດຊິໄດ້ເກາະອອກໄປໃຫ້ເພິ່ນອີກ. ມັນຫຼາຍຂັ້ນ ຫຼາຍຂັ້ນຕອນໂພດ ເຮົາກໍເລີຍຄິດວ່າ ໂອ້ ເອົາໂມເດີນແລ້ວກໍອ້ອມແຕ່ທາງຫຼັງ ທາງໜ້າເກີຍມານີ້ກໍເຮັດຮ້ານຫິ້ງຮ້ານ ໃສ່ບ່ວງບ່ອນດັງໄຟເພິ່ນ ບ່ອນເພິ່ນເອົາເຂົ້າເຕຍເຂົ້າໄວ້ຫັ້ນແຫຼະ ກໍແບບຊັ້ນ ຖ້າທາງເຮົາຄິດ. ສົມມຸດວ່າຄືຕຽງເນາະ ຄັນເອົາຂຶ້ນຍຶດຕຽງກໍຄືຕຽງນີ້ສອດມ້ຽນບໍ່ ຫຼືວ່າເຮົາຊິທຶງຜ້າຢາງອອກເນາະ. ແມ່ນໆ. ຍາມເຮົາມີວຽກ ຫຼືວ່າເຂົາເຈົ້າມາ ມາຫຍັງກໍໄດ້ຈັບອອກມາ. ແມ່ນແຫຼະ. ຄັນອັນນັ້ນມັນເກະກະ ກໍເອົາເຂົ້າໄປບ່ອນກັ້ງ ເຮົາໄປກັ້ງຜ້າຢາງຫັ້ນ. ແມ່ນໆ ພໍໄດ້ນັ່ງຫັ້ນແຫຼະ. ກໍມີແຕ່ວ່າ ປາດໂທ້ ຫາມເຂົ້າໄປອີກ ໜັກເຕີບເນາະ. ຈັກແລ້ວເອົາລົດໄຖເຈົ້າມາໃສ່ແລ້ວກໍຖອຍເຂົ້າໄປ. ໂອ້ຍ ຍັງຍາກ. ຍັງຍາກບໍ່? ບໍ່ສູ້ເອົາຢາງຕິດລົດມາຊຸບກັນແລ້ວເອົາໄມ້ສອດ. ຂີ່ຍ່າງລົດນະ. ບໍ່ສ່ຳເຮົາສອດເອົາເນາະ. ລົດໄຖເພື່ອເຂົ້າເພື່ອໂງ່ ໂອ້ຍ ກະຕຶກກະຕັກ ເສຍເວລາ. ກໍມີແຕ່ວ່າ ບັກແຕ່ຢູ່ພີ້ກໍໄດ້ນີ້ ຫານຄູ່ມັນບັກໆ ໄດ້ແລ້ວເບິດແລ້ວ ເຮົາຈະຫາມເຂົ້າ ຫາມເຂົ້າລົດກໍໄດ້ ບັກຢູ່ພີ້ກໍໄດ້. ກໍແບບນັ້ນກໍໄດ້ ເອົາແຕ່ສ້າງສະດວກ. ມີແຕ່ລະວ່າ ເຮົາຊິເຄິງຢູ່ໃສແລ້ວ ເຮົາບັກແລ້ວ ແລ້ວເຮົາໄປເຄິງຫັ້ນ ແລ້ວຫາມໄປໃສ່ຕາມຄູ່ມັນ ແລ້ວກໍວ່າຊິຕອກເປັນແພກໍຕອກ. ແມ່ນໆ. ຕອກຢູ່ພຸ້ນ ແລ້ວກໍເຊິ່ງຄຸມໄປຄຸມມັນໂລດ. ໂດຍ ໂດຍ ໂຕນີ້ເອົາເປັນເສົາກາງຊະ ສອງເສົາໂຕນີ້ ສອງເສົາໃຫຍ່ນີ້ ໂຕນີ້ເປັນເສົາດ້ານຫຼັງສຸດນີ້ເນາະ. ຈາກທາງຫຼັງກະ ໂຕໃດມັນບໍ່ຢາກຄັກກະເອົາຢູ່ທາງຫຼັງ ໂຕໃດມັນງາມກະເອົາຢູ່ທາງໜ້າ. ໂຕນີ້ເອົາຢູ່ທາງໜ້າຊະ ສອງເສົາໃຫຍ່ນີ້ ແລະ ສອງເສົານ້ອຍນີ້ກະເອົາຢູ່ໂຊນໜ້າສຸດເກີຍ. ໂຕນີ້ຢູ່ກາງ ລະຫວ່າງກາງນະ ເສົາໃຫຍ່ນີ້. ເປັນເສົາດັງແມ່ນບໍ່? ແມ່ນໆ. ໂອ້ ຍໍຂຶ້ນເປັນວີນີ້ ໜັກເຕີບເລີຍເນາະ. ໂອ້ຍ ສອງເສົານີ້ ສົມມຸດເອົາຂຶ້ນບາດດຽວນີ້ ຕ້ອງໄດ້ງັດພີ້ສີ່ ຈະມາຕອກໄມ້ ໄມ້ແມວ ໄມ້ເຂັມນະ ຜູ້ດຶງກໍດຶງ ຜູ້ຄ້ຳກໍຄ້ຳ ຄ້ຳ ຜູ້ຄ້ຳໄປກໍເບິດເລີຍເດ້ ສອງ ຜູ້ດຶງກໍສອງ ເຫຼືອຈັກຄົນບາດນີ້? ສີ່ເລີຍເດ້. ໄລ່ຖິ້ມລະສີ່ ແລ້ວກໍຍັງເຫຼືອອີກປະມານສາມສີ່ ເຫຼືອຢູ່ສາມຄົນ. ຮອດມື້ຍໍກໍເຈົ້າກໍໄດ້ທີມ ເຈົ້າກໍມາຄົບກັນກໍພໍ ແມ່ນ ກໍມາຄົບກັນຢູ່ ທໍ່ແຕ່ວ່າຜູ້ຍໍອີກ ມາຄົບກັນ ຊ່ອຍກັນນັ້ນແຫຼະ ມັນກະ ແມ່ນແຫຼະ ກໍຊ່ອຍກັນ ຊ່ອຍກັນໂຕທີ່ມັນໜັກນີ້ແຫຼະ ຫຼັງຈາກນັ້ນກະປ່ອຍເພິ່ນເຮັດເອງ ໂຕທີ່ມັນໜັກ ຊ່ອຍກັນຄົນລະໄມ້ຄົນລະມື. ເຈົ້າກໍບໍ່ຊິງຍໍຂຶ້ນຜູ້ດຽວກໍໄດ້ບໍ່ຈັກ ວ່າບໍ່ຊິງ ບໍ່ໄດ້ບໍ່? ບໍ່ຂຶ້ນບໍ່? ເອົາ ຊິໄດ້ບ້ານແລ້ວເດ້. ເປັນຈັ່ງໃດ ຄວາມຮູ້ສຶກດີໃຈບໍ່ ຫຼັງຈາກທີ່ຊາວບ້ານມາຮອດນີ້? ຮະ ດີໃຈຢູ່ບໍ່? ດີໃຈຢູ່. ເຄີຍຄິດເຄີຍຝັນຢູ່ບໍ່ວ່າຊິມີບ້ານເປັນຂອງຕົວເອງ ຫຼືບໍ່ເຄີຍຄິດ? ບໍ່ເຄີຍ. ບໍ່ເຄີຍຄິດເລີຍ ແມ່ນ ວ່າຊິໄດ້ນີ້ໄດ໋. ຄິດເດ້ເນາະ ແມ້ແຕ່ເຂົ້າຊິກິນໃສ່ທ້ອງກໍຍັງມື້ກິນມື້ບໍ່ໄດ້ກິນ. ແຕ່ວ່າໂຊກຊະຕາວາສະໜາກໍເຮັດໃຫ້ໄດ້. ເປັນບຸນແຕ່ປາງກ່ອນ. ເປັນບຸນ ເປັນບຸນ ເປັນບຸນຂອງເຈົ້າຊະ ເວົ້າງ່າຍໆກໍໄດ້. ຂ້ອຍເຂົ້າມາຫາເຈົ້າທີແລກໆ ສາມເທື່ອພຸ້ນລະຈັ່ງໄດ້ເຫັນ. ກໍຍັງວຽນຈົນເຫັນນັ້ນນະ. ແມ່ນ ຄັນຂ້ອຍບໍ່ມາວຽນອີກກໍ ໂອ້ ໃຜກໍບໍ່ມີໃຜຮູ້ຈັກເຈົ້າບາດນີ້. ຫຼຸດໄປເລີຍ. ຫຼຸດໄປເລີຍ ກາຍເປັນສິງເຂົ້າຢູ່ປ່າເລີຍບາດນີ້. ເປັນສິງຜົມຍາວໄປເລີຍເດ້ບາດນີ້. ອັນນີ້ຍັງດີຢູ່ ວຽນມາເບິ່ງ ເພາະວ່າໄດ້ຖາມທາງບ້ານເພິ່ນຫັ້ນແລ້ວ ກໍເລີຍວຽນມາເບິ່ງຢູ່. ເປັນຈັ່ງບຸນມັນຈ້ອງຫາກັນນັ້ນແຫຼະ. ແມ່ນ ແມ່ນ. ໄດ້ທ່ຽວ. ແມ່ນໆ. ຄັນວ່າມັນບໍ່ແມ່ນບຸນຈ້ອງຫາກັນ ກໍເວົ້າງ່າຍໆວ່າມັນຕ້ອງມີບ່ອນຫຼຸດໄປ ຕ້ອງມີຜູ້ໃດຜູ້ໜຶ່ງມາ ໂອ້ຍ ໄປເບິ່ງແດ່ຊັ້ນນະ ກໍກາຍໄປເລີຍ ກໍຈົບ. ແມ່ນແຫຼະ ອັນນີ້ກໍເລີຍມາເບິ່ງເພິ່ນ ກໍພໍດີເອົາເຟສບຸກທາງອ້າຍແຫຼ້ເພິ່ນ ເພິ່ນກໍໂທມາບອກ ແລ້ວກໍມາເຫັນເພິ່ນ. ນີ້ແຫຼະເນາະ ຊາວບ້ານຊາວຊ່ອງເພິ່ນກໍມາຮອດແລ້ວເນາະພີ່ນ້ອງ. ຫຼັງຈາກນີ້ກໍມີແຕ່ວ່າລໍທາງບ່າວແຊນເພິ່ນວ່າຊິຕົກລົງເຮັດມື້ໃດ ເພາະວ່າງົບປະມານຢູ່ນຳເພິ່ນຫາ ໄມ້ກໍຄົບແລ້ວ ສັງກະສີກໍໄດ້ແລ້ວ ພວກຕົງພວກຂີ້ຍົວຫັ້ນໄດ້ເບິດແລ້ວເນາະພີ່ນ້ອງ ກໍຍັງເຫຼືອແຕ່ຄ່າສ້າງບໍ ເພິ່ນວ່າເນາະພີ່ນ້ອງ. ຄ່າສ້າງກໍບໍ່ແພງປານໃດເນາະ 5 ລ້ານ ສ່ຳທີ່ເຮົາເວົ້າກັນມື້ນັ້ນຫັ້ນແຫຼະ. ກໍລໍແຕ່ເພິ່ນວ່າ ລົງມືເຮັດກໍລົງມືເຮັດເນາະ ເພາະວ່າທາງແມ່ເພິ່ນ ຫຼັງຈາກທີ່ເອົາເສົາມາແລ້ວ ເພິ່ນຢາກໃຫ້ລົງມືເຮັດໃນໄວໆເລີຍ ເພິ່ນວ່າຢາກໃຫ້ມັນແລ້ວ ເພາະວ່າກໍຍັງມີວຽກໜຶ່ງອີກເນາະ ຢູ່ບ້ານນາຊາຍພຸ້ນ ຂອງພໍ່ຕູ້ຄຳພາຍ ຕົວນັ້ນກໍເນາະພີ່ນ້ອງ ເຮັດຫ້ອງນ້ຳໃຫ້ເພິ່ນ ກໍຍັງບໍ່ໄດ້ເຮັດ ອັນນັ້ນກໍໄດ້ ເພາະວ່າຊ່າງກໍບໍ່ມີ ຫາຊ່າງທາງນັ້ນທາງນີ້ຢູ່ກໍຍັງບໍ່ໄດ້ເນາະ ຫຼາຍມື້ແລ້ວ. ເຮັດຝົນ ຝົນນີ້ກໍລຳບາກ. ແມ່ນແຫຼະ. ເຮັດແນວໜຶ່ງ ເຮັດເປັນຫ້ອງນ້ຳນະ ມັນໄລຍະແຄບເນາະ. ແມ່ນ. ແຕ່ເຮົາ ຄັນວ່າເຮັດສະຖານທີ່ບໍ່ມີບ່ອນມ້ຽນແຮງຍາກ. ບໍ່ມີບ່ອນມ້ຽນຫັ້ນແຫຼະ ກໍປົກໄວ້ແຖວນັ້ນເນາະ. ເອົາ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ກໍຂໍໂຕຈົບຄລິບກ່ອນ ເອົາໄວ້ພໍ້ກັນຄລິບໜ້າ ຄລິບໜ້າ EP ໜ້າ EP ໃນເນາະ. ສະບາຍດີບໍ່ສິງ? ສະບາຍດີ. ເອົາ ໄປກ່ອນພີ່ນ້ອງເອີຍ.